ຖ້າຮູ້ວ່າດີປານນີ້ ກໍດາວໂຫຼດມາໃຊ້ແຕ່ດົນແລ້ວ ເປັນຫຍັງບໍ່ຮູ້? ໂອເຄ ໄປເບິ່ງກັນເລີຍວ່າແມ່ນຫຍັງ. ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ ໄບກິງ Channel. ມື້ນີ້ຂ້າພະເຈົ້າຈະພາທຸກຄົນໄປຮຽນຮູ້ກ່ຽວກັບແອັບໂຕໜຶ່ງ ທີ່ວ່າແອັບໂຕນີ້ໂຄດດີຫຼາຍ ແລ້ວກະແອັບໂຕນີ້ກະສາມາດຊ່ວຍງານເຮົາໄດ້ ແບບວ່າງ່າຍຂຶ້ນ ແລ້ວກະຊ່ວຍວຽກເຮົາໄດ້ດີໆເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປເບິ່ງນຳກັນເລີຍເນາະ ວ່າເປັນແອັບຫຍັງ. ໂອເຄ ໄປເບິ່ງນຳກັນເລີຍເດີ. ແອັບໂຕນີ້ກໍຄື ChatGPT ນັ້ນເອງເນາະ. ບາງຄົນອາດຈະຮູ້ ບາງຄົນກໍຍັງບໍ່ຮູ້. ChatGPT ໂຕນີ້ກໍສາມາດໃຊ້ວຽກເຮົາ ຫຼືວ່າຊ່ວຍໃຫ້ເຮົາເຮັດວຽກໄດ້ໄວຂຶ້ນ ແລະກະສະດວກຫຼາຍເນາະ. ໂຕນີ້ຈະເປັນແອັບ ChatGPT AI ເນາະ ChatGPT AI. ໂອເຄ ຖ້ານ້ອງໃດຍັງບໍ່ທັນມີກໍໄປດາວໂຫຼດໃນ Google Play Store. ໂອເຄ ກໍເສີດພິມເຂົ້າຄຳວ່າ ChatGPT ແລ້ວກໍກົດເສີດເຂົ້າໄປ ມັນຈະມີແອັບຫຼາຍໆເດີ ແຕ່ພວກນີ້ກໍແມ່ນໝົດ ແຕ່ວ່າຈະໄດ້ເສຍເງິນເນາະ. ໂອເຄ ແລ້ວແອັບໂຕທີ່ມາແນະນຳກໍແມ່ນໂຕນີ້ເນາະ. ໂອເຄ ໂຕນີ້ເປັນສີຂາວໆແບບນີ້. ໂອເຄ ໂຕນີ້ ແລ້ວຖ້ານ້ອງໃດຍັງບໍ່ທັນຕິດຕັ້ງກໍໄປຕິດຕັ້ງໄດ້ເລີຍເນາະ ໄປຕິດຕັ້ງໄດ້ເລີຍ. ຫຼັງຈາກນັ້ນເຮົາກໍເຂົ້າສູ່ລະບົບແອັບໂຕນີ້ເລີຍ. ໂອເຄ ເຂົ້າສູ່ລະບົບເນາະ. ຫຼັງຈາກເຮົາຕິດຕັ້ງໄດ້ ກົດເຂົ້າໄປ. ຖ້ານ້ອງໃດທີ່ວ່າຍັງບໍ່ທັນລັອກອິນ ເຮົາສາມາດລັອກອິນທາງອີເມວເດີ ງ່າຍສຸດເນາະ. ລັອກອິນທາງອີເມວ ແລ້ວມັນຈະມີບ່ອນໃຫ້ເຮົາຂຽນຊື່ຂອງເຮົາໃສ່ ແລ້ວກະຫຼັງຈາກນັ້ນເຮົາລັອກອິນມາ ມັນຈະເປັນຮູບແບບນີ້. ແລ້ວວິທີໃຊ້ງານ ວິທີໃຊ້ງານກໍຄືງ່າຍໆ ຖ້າຜູ້ໃດທີ່ວ່າຍັງເປັນນັກຮຽນ ຫຼືວ່ານັກສຶກສາ ກໍຄືຖ້າເປັນນັກຮຽນສາມັນ ເຮົາສາມາດເສີດຄົ້ນຫາຂໍ້ມູນຕ່າງໆໄດ້ ແຕ່ຫຼັກໆແອັບໂຕນີ້ແມ່ນຈະ ຖ້າເປັນພາສາໄທກັບພາສາຈີນນີ້ ກັບອັງກິດນີ້ ມັນຈະຄ່ອນຂ້າງດີເລີຍເນາະ. ແຕ່ຖ້າເປັນພາສາລາວນີ້ ມັນບາງບ່ອນມັນຈະຂຽນບໍ່ຄ່ອຍຖືກ. ໂອເຄ ດຽວຈະລອງເບິ່ງເນາະ. ຖ້າເປັນນັກຮຽນ ເຮົາຢາກຮູ້ຂໍ້ມູນກ່ຽວກັບຫຍັງ ເຮົາສາມາດຖາມໄດ້ ຖາມແອັບໂຕນີ້ໄດ້. ຕົວຢ່າງ ຈະຂຽນວ່າ ປະເທດລາວມີເນື້ອທີ່ປະມານເທົ່າໃດ? ກົດເສີດເຂົ້າໄປ. ໂອເຄ ແລ້ວມັນກໍຈະບອກມາ ປະເທດລາວມີເນື້ອທີ່ປະມານ 236,800 ຕາລາງກິໂລແມັດ ຊຶ່ງທຳໃຫ້ເປັນປະເທດທີ່ໄມ່ມີທາງອອກສູ່ທະເລທີ່ໃຫຍ່ເປັນອັນດັບສາມໃນອາຊຽນຕາເວັນອອກສຽງໃຕ້ ຮອງຈາກມົງໂກເລຍ ແລະ ແມ່ນຫຍັງ ພາສາໄທ. ແລ້ວບັດນີ້ເຮົາກໍ ຖ້າຢາກຮູ້ກ່ຽວກັບຫຍັງ ເຮົາກໍພິມເຂົ້າໄປແລ້ວມັນຈະບອກ. ແລ້ວຖ້າວ່າເຮົາເປັນນັກຮຽນທີ່ວ່າຢາກຮຽນພາສາຈີນເດ ເຮົາກໍຢາກຮູ້ພາສາຈີນ ເຮົາຢາກຮູ້ວ່າ ຕົວຢ່າງ ເຮົາຢາກຮູ້ຄຳວ່າ ຢາກຮູ້ຄຳວ່າຂອບໃຈ ເຮົາກໍຂຽນວ່າຂອບໃຈ ພາສາຈີນ ພາສາຈີນແມ່ນຄຳໃດກໍໄດ້ ເອົາເປັນພາສາລາວເລີຍ. ໂອ້ຍ ຂອບ ໂອເຄ. ມັນຈະບອກອອກມາ. ແຕ່ວ່າຈະພິມຄຳວ່າຂອບໃຈ ຂອບຄຸນ ໂອເຄ ຂອບຄຸນເດີ ຂອບຄຸນ ຂອບໃຈ. ມັນຄິດວ່າຂ້ອຍຂອບໃຈມັນ. ດຽວຂ້ອຍຂຽນອີກ ຂອບຄຸນ ພາສາຈີນ ຂອບໃຈພາສາຈີນ. ໂອເຄ ພິມບໍ່ຖືກມັນກໍສາມາດເຂົ້າໃຈເລີຍເນາະ. ແອັບຕົວນີ້ກໍຄືດີຫຼາຍເດີ. ເຮົາພິມບໍ່ຖືກມັນກໍສາມາດເຂົ້າໃຈເລີຍຮະ. ຄຳວ່າຂອບຄຸນໃນພາສາຈີນຄື ເຊຍເຊຍ ຫຼື ຖ້າຕ້ອງການໃຫ້ສຸພາບຂຶ້ນ ສາມາດພູດວ່າ ເຊຍເຊຍນີ. ແບບນີ້ມັນຈະຍົກຕົວຢ່າງມາໃຫ້ເຮົາພ້ອມ. ແບບນີ້ກະງ່າຍນະ ນ້ອງໃດທີ່ຮຽນພາສາຈີນກະງ່າຍນະ. ແລ້ວຖ້າເຮົາເປັນນັກຮຽນນັກສຶກສາກໍຄືໃຊ້ແບບນີ້, ແຕ່ຖ້າເຮົາເປັນຄູອາຈານ ເຮົາຈະໃຊ້ແບບໃດ? ເຮົາກໍ ຕົວຢ່າງ ເຮົາຢາກຮູ້ວິທີການສອນ ວິທີການ ໂອເຄ ວິທີການ ວິທີມັນບໍ່ຖືກແລ້ວຮະ ວິທີສອນ ວິທີສອນພາສາລາວ ຕົວຢ່າງ ວິທີສອນພາສາລາວ. ໂອເຄ ເສີດເຂົ້າໄປ ມັນກໍຈະບອກມາ ຈະບອກມາ ໂອເຄ ມັນກໍຈະບອກມາເດ້ ຫຼາຍໆ ມັນຈະບອກມາໃຫ້ເຮົາພ້ອມ. ຕົວນີ້ເຂົາຈະວ່າ ການສອນພາສາລາວໃຫ້ໄດ້ຜົນດີ ຂຶ້ນຢູ່ກັບກຸ່ມເປົ້າໝາຍຂອງຜູ້ຮຽນ ເຊັ່ນ ເດັກ ຜູ້ໃຫຍ່, ຊາວຕ່າງຊາດ ຫຼື ຜູ້ທີ່ມີພື້ນຖານພາສາທີ່ໃກ້ຄຽງ ເຊັ່ນວ່າ ໄທ ຫຼື ຫວຽດນາມ ເຊິ່ງສາມາດໃຊ້ແນວທາງດັ່ງນີ້. ໂອເຄ ໜຶ່ງ ແມ່ນການເລີ່ມຕົ້ນສອນສຳລັບຜູ້ໃໝ່ ຜູ້ທີ່ວ່າບໍ່ມີພື້ນຖານເລີຍນະ ສອນພະຍັນຊະນະ, ສະຫຼະ ແລະ ວັນນະຍຸດກ່ອນ ເພື່ອໃຫ້ເຂົ້າໃຈລະບົບສຽງເດ້. ມັນຈະມີບອກອອກມາຫຼາຍໆຂັ້ນຕອນເນາະ ຫຼາຍໆຂັ້ນຕອນ. ໂອເຄ ອັນນີ້ກໍຄືສຳລັບຄູອາຈານເນາະ ທີ່ຈັກໃຊ້. ນອກເໜືອຈາກນີ້ ເຮົາກໍສາມາດໃຊ້ໄດ້. ແລ້ວຖ້າເຮົາບໍ່ຢາກຢູ່ໃນແຊັດຕົວນີ້ແລ້ວ ເຮົາຢາກປ່ຽນໄປຕົວໃໝ່ ເຮົາຈະເຮັດແນວໃດ? ເຮົາກໍກົດໃສ່ຕົວນີ້ ສອງຂີດເບື້ອງຊ້າຍເທິງສຸດນີ້. ໂອເຄ ເຮົາກໍກົດໃສ່. ຫຼັງຈາກນັ້ນ ເຮົາກໍກົດໃສ່ຕົວນີ້ ກົດໃສ່ຕົວນີ້ ChatGPT ແລ້ວຂໍ້ມູນທີ່ເຮົາຊອກຫາມັນຈະຢູ່ໃນນີ້ ມັນຈະຢູ່ໃນນີ້. ໂອເຄ ຢູ່ໃນນີ້. ໂອເຄ ຫຼັງຈາກນັ້ນເຮົາກໍກົດໃສ່ແຊັດໃໝ່. ແລ້ວຖ້າວ່າຜູ້ໃດທີ່ເປັນ ທີ່ເຮັດຢູທູບເບີ ຫຼືວ່າເຮັດຢູທູບ ຢາກຮູ້ຄອນເທັນ ບໍ່ຮູ້ຄິດຄອນເທັນ ຈັກເຮັດແນວໃດ ກໍໃຊ້ແອັບຕົວນີ້ໄດ້ຄືກັນເດີ. ໂອເຄ ຕົວຢ່າງວ່າເຮົາຢາກ ຕົວຢ່າງວ່າປັດຈຸບັນ ດຽວຈະພິມ ປັດຈຸບັນຈະທຳ ໂອເຄ ຢູທູບ ຢູທູບ ຕິກຕັອກ ຕິກຕັອກ ໂອເຄ ໂອເຄ ຫຼື ໂອເຄ ຫຼື ຫຼື ເຟສບຸກດີ. ຈະພິມວ່າໂຕໃດ ໂຕໃດດີກວ່າ ໂຕໃດດີກວ່າ. ໂອເຄ ຕົວນີ້ຂ້ອຍຈະປ່ຽນເປັນວ່າ ຈະຫາເງິນ ໂອເຄ ຈະຫາເງິນ ປັດຈຸບັນຈະຫາເງິນຈາກ YouTube, TikTok ຫຼື Facebook ໂຕໃດດີກວ່າ. ໂອເຄ ເຮົາພິມແລ້ວເຮົາເສີດເຂົ້າໄປ. ໂອເຄ ມັນຈະຂຽນອອກມາແຕ່ລະຂໍ້ຫະ ແຕ່ລະແພລດຟອມມີຂໍ້ດີ ແລະ ຂໍ້ເສຍແຕກຕ່າງກັນ ຂຶ້ນຢູ່ກັບວ່າເນື້ອຫາຂອງຄົນເໝາະກັບແພລດຟອມໄຫນ ແລະ ຄົນຕ້ອງການຫາລາຍໄດ້ບົນໄຫນ. ໂອເຄ ຕົວຢ່າງຢູ່ໃນ YouTube ມັນຈະບອກວ່າລາຍໄດ້ຫຼັງຈາກໂຄສະນາ AdSense ນີ້ຂໍ້ດີຂໍ້ເສຍແລ້ວມັນເປັນແນວໃດ? ຕ້ອງມີຜູ້ຕິດຕາມຢ່າງໜ້ອຍ 1000 ຄົນ ແລ້ວກະຈຳນວນຊົ່ວໂມງຮັບຊົມ 4000 ຊົ່ວໂມງໃນ 12 ເດືອນ ຄື 1 ປີຫັ້ນ. ໂອເຄ ແລ້ວ TikTok ເດ ມັນເປັນແນວໃດ? ແລ້ວ ຫຼືວ່ານອກຈາກນີ້ ນ້ອງໃດທີ່ເຮັດ YouTube ຢາກເລົ່າເລື່ອງກ່ຽວກັບນິທານ ຫຼືວ່າສົ່ງນິທານ ເຮົາກໍສາມາດພິມມາໄດ້ ພິມໄດ້ຄືກັນເນາະ ພິມໄດ້ຄືກັນ. ຕົວຢ່າງ ຈະຂຽນວ່າເລື່ອງ ຈະຂຽນວ່າເລື່ອງຄົນຕາບອດ. ເອົາ ພິມວ່ານິທານ ນິທານເລື່ອງຄົນຕາບອດ. ໂອເຄ ເສີດເຂົ້າໄປ. ແລ້ວມັນຈະຂຽນອອກມາ ຄົນຕາບອດກັບຊ້າງ. ກາລະຄັ້ງໜຶ່ງມີຊາຍຕາບອດກຸ່ມໜຶ່ງ ທີ່ບໍ່ເຄີຍເຫັນຊ້າງມາກ່ອນ. ວັນໜຶ່ງ ພວກເຂົາໄດ້ຮັບໂອກາດໃຫ້ສຳຜັດຊ້າງ ຫຼືວ່າຊ້າງ ເພື່ອທຳຄວາມເຂົ້າໃຈ. ມັນຈະຂຽນອອກມາເລີຍ. ຖ້າວ່າມັນຂຽນໜ້ອຍດຽວ ເຮົາຢາກໃຫ້ມັນຂຽນຫຼາຍ ເຮົາກໍຂຽນຕໍ່ໄປວ່າ ຂຽນ ໂອເຄ ຂຽນມາກກວ່ານີ້ ມາກກວ່ານີ້. ໂອເຄ ຖ້າເຮົາຢາກໃຫ້ມັນຂຽນຫຼາຍໆ ເຮົາກໍຂຽນມາກກວ່ານີ້ໄດ້ໄໝ ເຮົາກໍເສີດເຂົ້າໄປ. ໂອເຄ ແລ້ວມັນກໍຈະຂຽນມາໃຫ້ເຮົາບັກຫຼາຍໆເລີຍເນາະ. ຖືວ່າໂຄດດີເລີຍ ສຳລັບຜູ້ໃດທີ່ວ່າເຮັດ YouTube ກ່ຽວກັບນິທານເນາະ ກ່ຽວກັບນິທານຕ່າງໆ ກໍໃຊ້ແອັບໂຕນີ້ກໍຖືວ່າດີຫຼາຍ. ແອັບໂຕນີ້ ໃຊ້ແອັບໂຕນີ້ກໍຖືວ່າດີຫຼາຍ. ນີ້ມັນຈະວ່າຂໍ້ຄິດຈາກນິທານເລື່ອງນີ້. ໂອເຄ ຫຼັງຈາກເຮົາເລົ່ານິທານໝົດແລ້ວ ເຮົາກໍເວົ້າຂໍ້ຄິດໃສ່ ແລ້ວຄົນເບິ່ງກໍ ເຂົາເຈົ້າເບິ່ງແລ້ວ ອ້າວ ສຸດທ້າຍເຂົາເຈົ້າກໍຮູ້ວ່າ ອໍ ນິທານເລື່ອງນີ້ຢາກໃຫ້ເຮົາຮູ້ກ່ຽວກັບອີ່ຫຍັງອີ່ຫຍັງ. ໂອເຄ ອັນນີ້ເປັນຈຸດດີຫະ. ແລ້ວນອກຈາກນັ້ນ ຖ້າເຮົາ ນອກຈາກນັ້ນ ຖ້າວ່າເຮົາຢາກໄດ້ຮູບພາບ ຕົວຢ່າງ ເຮົາເຮັດນິທານເນາະ ເຮົາຂຽນໃຫ້ໂຕນີ້ຂຽນນິທານໃຫ້ເຮົາ ຂຽນນິທານໃຫ້ເຮົາ. ຫຼັງຈາກນັ້ນເຮົາຢາກໄດ້ຮູບ ເຮົາກໍໄດ້ວ່າ ຊ້າງ ເຮົາກໍຂຽນວ່າຊ້າງ ຊ້າງ ຮູບ ໂອເຄ ຈະຂຽນວ່າ ສ້າງຮູບໃຫ້ດ້ວຍ. ໂອເຄ ໂອເຄ ແລ້ວມັນຈະສ້າງຮູບໃຫ້ເຮົາ. ໂອເຄ ມາເບິ່ງ ໂອເຄ ຮູບເປັນແນວໃດ ໄປເບິ່ງນຳກັນເນາະ ວ່າຮູບເປັນແນວໃດ. ນີ້ ມັນຈະສ້າງຮູບໃຫ້ເຮົາພ້ອມ. ໂອເຄ ຖ້າເຮົາບໍ່ມັກຮູບ ເຮົາກໍສາມາດພິມ ເຮົາກໍສາມາດບອກຕໍ່ອີກເນາະ. ໂອເຄ ນອກຈາກນີ້ ຖ້າວ່າເຮົາຂີ້ຄ້ານຂຽນຕົວ ຂີ້ຄ້ານຂຽນ ເຮົາສາມາດລົມກັບມັນໄດ້ເລີຍ. ເວລາທີ່ ຫຼືວ່ານ້ອງໃດທີ່ວ່າຮຽນພາສາຈີນ ຢາກລົມພາສາຈີນນຳໂຕນີ້ກໍໄດ້ຄືກັນ. ເຮົາກົດໃສ່ໂຕນີ້ ກົດໃສ່ໂຕນີ້. ໂອ ເຄ ດຽວຊິລອງກົດໃສ່ວ່າຊິໄດ້ບໍ່ເນາະ. ໂອເຄ ສະຫວັດດີຄັບ. ສະຫວັດດີຄັບ. How can I assist you today? คุณลุงพูดภาษาไทยกับผมได้ไหมครับ? ได้เลยครับ คุณอยากพูดเรื่องอะไรครับ หรือมีคำถามอะไรไหมครับ? ผมอยากรู้ภาษาไทยคำว่า สวัสดี ภาษาจีนพูดว่ายังไงครับ? คำว่า สวัสดี ในภาษาจีนคือ 你好 ครับ ใช้ทักทายเมื่อพบเจอกันครับ อ๋อ แล้วถ้าผมอยากรู้ว่าคุณกินข้าวหรือยัง ภาษาจีนพูดว่ายังไงครับ? ประโยค คุณกินข้าวหรือยัง ในภาษาจีนพูดว่า 你吃饭了吗 ครับ อ๋อ ถ้าอย่างนั้นผมใช้ภาษาจีนสนทนากับคุณได้ไหมครับ? ได้ครับ คุณพูดภาษาจีนมาได้เลยครับ 好的，你好。 ใช่แล้วครับ 你好 你好 คือคำทักทายในภาษาจีนที่แปลว่า สวัสดีครับ 你最近怎么样？ 我很好，谢谢。你呢？最近怎么样？ 我也很好。 很高兴听到你很好。今天有什么特别的计划吗？ 好，有。我想问你，那个猪泰语怎么说呢？ 在泰语中，猪叫做หมู。有什么其他问题吗？ 哦，那如果有一个人他不会养猪，那我怎么说呢？泰语。 如果一个人不会养猪，在泰语中可以说 เขาไม่รู้วิธีเลี้ยงหมู เขาไม่รู้วิธีเลี้ยงหมู。有什么其他问题吗？ 哦，还有，如果我是老挝人，我想去中国留学，怎么去呢？ 如果你是老挝人，想去中国留学，可以按照以下几个步骤来做：一、选择学校和专业，根据你的兴趣和职业规划，选择合适的学校和专业。了解招生要求，每个学校和专业的录取要求不同，查看官方网站获取详细信息。三、准备申请材料，通常包括个人陈述、推荐信、成绩单等。四、申请签证，获得录取通知书后，向中国大使馆申请学生签证。五、准备行前事宜，包括住宿、机票等，确保一切顺利。如果你需要更详细的信息，可以联系目标学校的国际学生办公室。 哦，好的，谢谢你了。 不客气，如果还有其他问题，随时告诉我哦。 今天没了。 好的，祝你今天愉快。如果需要帮助，随时联系我哦。 好的，好的，再见。 再见，祝你一切顺利。 好。 ໂອເຄ ເປັນແນວໃດສຳລັບແອັບໂຕນີ້? ແອັບໂຕນີ້ສຳລັບຂ້າພະເຈົ້າ, ຂ້າພະເຈົ້າຄິດວ່າແອັບໂຕນີ້ແມ່ນດີຫຼາຍ ເພາະວ່າສາມາດຊ່ວຍເຮົາໄດ້ຫຼາຍ, ບໍ່ວ່າຈະເປັນຊ່ວຍໃຫ້ເຮົາຂຽນຄອນເທັນ, ຊ່ວຍໃຫ້ເຮົາກ່ຽວກັບຄວາມຮູ້ຕ່າງໆ, ເຮົາຢາກຮູ້ຫຍັງເຮົາກໍຖາມໄປ ມັນກໍບອກໃຫ້ເຮົາ. ແລ້ວກໍອີກຢ່າງໜຶ່ງ ຖ້າເຮົາຮຽນພາສາຈີນ ເຮົາບໍ່ຮູ້ຄຳໃດ ເຮົາກໍສາມາດຂຽນເຂົ້າໄປເສີດຖາມໄດ້ ແລ້ວກະເຮົາກະສາມາດລົມນຳໄດ້. ຖ້າເຮົາໃຊ້ຟຣີ ມັນຈະໃຫ້ເຮົາລົມມື້ໜຶ່ງ 5 ນາທີເນາະ. ໂອເຄ ມື້ໜຶ່ງ 5 ນາທີ. ສະນັ້ນ ມື້ໜຶ່ງເຮົາໃຊ້ 5 ນາທີລົມກັບແອັບໂຕນີ້ກໍໄດ້ຄືກັນນະ ເພື່ອພັດທະນາການເວົ້າພາສາຈີນຂອງເຮົາເນາະ. ແລ້ວຖ້ານ້ອງໃດມັກຄລິບວິດີໂອນີ້ ກໍຢ່າລືມກົດໄລ້ກົດແຊເດີ້ເນາະ ເພື່ອເປັນກຳລັງໃຈ. ແລ້ວກະຖ້ານ້ອງໃດມັກແອັບໂຕນີ້ ກໍຢ່າລືມໄປດາວໂຫຼດມານຳໃຊ້ໄດ້ເລີຍ. ແອັບໂຕນີ້ກໍຖືວ່າເປັນແອັບທີ່ວ່າປັດຈຸບັນນີ້ຄົນນິຍົມໃຊ້ຫຼາຍທີ່ສຸດ. ສະນັ້ນ ຢ່າລໍຊ້າ ຮີບໄປຕິດຕັ້ງແລ້ວນຳໃຊ້ເດີ້. ແລ້ວພວກເຮົາພົບກັນໃໝ່ໃນຄລິບວິດີໂອຕໍ່ໄປ. ເຮົາຂໍຂອບໃຈ 大家再见 ຫຼືວ່າ ບາຍບາຍ.